ເຊົ້າ. ຮັລໂຫຼ. ໂດຍ ບຸນສາລະວັນ ສະບາຍດີ. ສະບາຍດີ. ຢູ່ໃສ? ເຮືອນບໍ່? ແລ້ວເຂົາມາເຮືອນລະ. ອໍ ອັນວ່າ ອັນງົບຕັ້ງເສົາເທຄານເຮືອນກອງມີນະ ຂ້ອຍມີສົມທົບຢູ່ເດີ 4000 ບາດເດີ. ອໍ ໂດຍໆ. ນຳເຈົ້າມີເທົ່າໃດນຳເຈົ້ານະ? ຂາດເທົ່າໃດນະ? ຍັງຢູ່ ຂ້ອຍຍັງຕ້ອງຊື້ອຸປະກອນ ອຸປະກອນເດ້ ຕ້ອງຊື້ອຸປະກອນກ່ອນ ມັນຍັງຂາດເທົ່າໃດຍັງບໍ່ຮູ້ ຊິພໍ ບໍ່ພໍດອກ. ຕ້ອງຊື້ອຸປະກອນເດ້ວ່າ. ໂດຍໆ ຊື້ເຫຼັກຊື້ຫຼານຳແດ່ເນາະ. ແມ່ນ ຊື້ແບັດພຸ້ນແຫຼະ. ໂດຍໆ ຄັນວ່ານັ້ນກໍມີແຕ່ວັນ ເສົາແລ້ວກ່ອນ ມັນຊິເຫຼືອເທົ່າໃດ ເບິ່ງໃກ້ເຖິງ. ໂດຍໆ ມີແຕ່ວ່າຕາມນັ້ນແຫຼະ ສະນັ້ນນຳຂ້ອຍນຳ ເພິ່ນຝາກມາມື້ກ່ອນນີ້ນະ 2000 ແລ້ວກໍມື້ລຸງຢູ່ຮ້ອຍເອັດເພິ່ນຝາກມາອີກ 2000 ກໍເປັນ 4000 ມີຢູ່ 4000 ບາດ. ເຈົ້າ ເຈົ້າ. ໂດຍໆ ໂອເຄຊັ້ນນະ. ໂດຍໆ ໂດຍໆ ຂອບໃຈ ຂອບໃຈ. ເຈົ້າ ເຈົ້າ. ກິນແລ້ວນາງເຂົ້າ ກິນເຂົ້າ ຮະ? ຊື້ລາບມາຝາກ ຊື້ລາບມາຝາກສຸກີ້ ພີ່ນ້ອງ ມາໂຮງງານເລີຍມື້ນີ້ ມາຕາມຫາໂຕນ້ອງຊາຍເລີຍ ຕັ້ງແຕ່ຂຶ້ນມາບ້ານນີ້ ບໍ່ເຫັນໜ້າເລີຍ. ພາກັນແຍກຍ້າຍໄປຫຼິ້ນນ້ຳສົງການ. ຍັງໝວກກັນນັອກຄືປຽກແທ້ວະ? ເພາະໄປເຮັດຫຍັງຄືປຽກແທ້? ຮະ? ໂອ້ ເອົາ ສະບາຍດີເດີ. ເອົາ ສະບາຍດີນ້ອງຫຼ້າ. ໂດຍ. ລູກຫຼ້າ. ນ້ອງຫຼ້າ. ເອົ້າ ຄິດວ່າລູກຫຼ້າ. ເຈົ້ານະລູກຫຼ້າ. ໃສ່ແຕ່ກິນອັນນັ້ນຈະດີໄດ໋ຫະ. ກິນແລ້ວຫາເຂົ້ານະ. ຍັງ ເຫຼືອຍັງເພິ່ນກິນ ກິນແຫຼະ. ໄປຍັງກິນ ເຈົ້າກິນໄດ້ເຂົ້າ? ຊິກິນກັບ ກິນແລ້ວ ກິນຕຳບັກຫຸ່ງ. ກິນຢູ່ບໍ່? ບໍ່. ໄປອີກ ເຂົ້າປາກ ຊື້ລາບມາ. ລຸງກິນ. ບໍ່ ລຸງກິນແລ້ວ ກິນແລ້ວ ເຮົາກິນແລ້ວກັບບ່າວບຸນສາລະວັນມື້ກີ້ນີ້ ກິນກັບບຸນສາລະວັນກໍມາ. ມານອນຢູ່ພີ້ບໍ່ມື້ຄືນນີ້? ບໍ່ ນອນບ້ານ. ນອນຢູ່ເຮືອນ. ມານຳນ້ອງບໍ່ດຽວນີ້ນະ ຫຼືວ່າແນວໃດ? ມາຫຼິ້ນຊື່. ເອົາມາຫຼິ້ນຢູ່ໂຮງງານ. ນ້ຳກໍເຂົາເຈົ້າບໍ່ໄດ້ເຂົ້າໃຫ້ຊ້ຳພີ່ນ້ອງເອີຍ ເພາະວ່າທາງອັນວ່າຄົນເຂົ້ານ້ຳເພິ່ນຢູ່ສະຫວັນວ່າຊັ້ນ ໝາຍນ້ອຍວ່າມື້ແລງຊິ ເຂົາເຈົ້າຊິມາເຂົ້າໃຫ້. ໂດຍ. ຝັນດີບໍ່ມື້ຄືນ? ຝັນດີບໍ່? ຝັນດີ. ຝັນດີ. ໄດ້ ເນາະ. ຮູ້ເດີ. ຮູ້ຫຍັງ? ຮູ້ຫຍັງ? ບໍ່ ຮູ້. ຢູ່ເທິງເຮືອນເດ້. ຫື? ແມ່ນຫຍັງ? ບໍ່ມີຫຍັງອະ. ບໍ່ມີຫຍັງ ບໍ່ມີຫຍັງຈັ່ງໃດ? ບໍ່ ຫື? ມີຫຍັງ ຊິມີຫຍັງຢູ່ໃນຖົງນີ້ ມີແຕ່ໂທລະສັບນະຫັ້ນນະ. ເປີດອີກເທື່ອໜຶ່ງ. ມີຫຍັງນີ້ກໍເງິນຄ່ານ້ຳແມ່ຕະກິງ. ໄປຫຼິ້ນໃສເລີຍສົງການທີ່ຜ່ານມາ? ຮະ? ຫຼິ້ນຢູ່ເຮືອນບໍ່? ບໍ່ໄດ້ໄປເຊມຫຽງບໍ່? ບໍ່ໄດ້ໄປຕິ? ບໍ່ເຄີຍໄປ. ບໍ່? ໂອ້ ຄັນມາແຕ່ເວັນມື້ນັ້ນຊິພາໄປຢູ່ ບັດມາຮອດບັດຄ່ຳເດ້. ມື້ວັນທີ 16 ມື້ສຸດທ້າຍ ມາບັດຄ່ຳແລ້ວກໍເລີຍບໍ່ໄດ້ໄປໃສເລີຍພີ່ນ້ອງເອີຍ. ມາກໍໃຫ້ສຸກີເພິ່ນມາ ເພິ່ນ ນ້ອງເພິ່ນຫຼິ້ນຢູ່ຊາຍແດນບໍ່ ສຸກີ ບໍ່ ຫຼິ້ນຊາຍແດນບໍ່ລາວນະ? ເປັນຈັ່ງໃດຜູ້ສາວນະ ແຊັດໄປຫາຕອບຢູ່ບໍ່? ຕອບຢູ່. ຕອບຢູ່ບໍ່? ມື້ຄືນບໍ່ໄດ້ຕອບ. ຊິຕອບໄດ້ຈັ່ງໃດ? ລົງສະຕໍຣີເຕັ້ນດົງໆຢູ່. ເນາະ ຜູ້ສາວເຂົາກໍຢ້ານແລ້ວເວີຍ ຢ້ານໄປພໍ້ຜູ້ສາວໃໝ່ວ່າຈັກ. ບໍ່ໄດ້ມີບໍ່? ບໍ່ມີ. ບໍ່ມີເນາະ. ເຫັນຜູ້ສາວເສົ້າຢູ່ໃນຄລິບ ອັນນ່າ ເອື້ອຍໂຕກັບເຂົາວໍລີ ເຂົາແມ່ນ້ອງເຕວ ເສົ້າຜູ້ວ່າປະແປ້ງຜູ້ສາວວ່າຊັ້ນວ່າ. ລຸງໃຫ້ສຸກີປະແປ້ງເດ້ ສຸກີວ່າ. ກໍປະແປ້ງເນາະ ສົງການຊິໃຫ້ບາຍໃຜບໍ່ຊັ້ນນະ? ລາວບໍ່ໃຫ້ບາຍ ລາວຫຶງເດ້. ເອົາ ເປັນຫຍັງນາງ? ເປັນຫຍັງ? ນີ້ຫໍ ຢ້ານວ່າຄືເສົ້າໆ. ສາວ ບໍ່ ບໍ່ ມັນເສົ້າໆ ຈັ່ງໃດບຸ ບໍ່ ເສົ້າເລື່ອງຫຍັງ? ບໍ່ໄດ້ເສົ້າ. ເຈົ້າວ່າເສົ້າເລື່ອງອັນວ່າສາຍເຄເບິນເຂົາເຈົ້າຂາດ ມື້ຄືນນີ້ເສຍເງິນເທົ່າໃດນະ? 2 ລ້ານ 5. 2 ລ້ານ 5. ໂດຍ. ເຈົ້າອອກຜູ້ດຽວບໍ່ ຫຼືວ່າອອກສອງຄົນ? ອອກຜູ້ດຽວ. ຮະ? ອອກຜູ້ດຽວ. ຜູ້ຂັບລົດພອດນະບໍ່ໄດ້ອອກ. ເອົ້າ ເຫາະ? ເອົ້າ ເພິ່ນບໍ່ໄດ້ອອກຊ່ອຍບໍ່ຊະ? ລາວວ່າຊິອອກຢູ່ ແຕ່ຢ່າແລ້ວ. ລາວວ່າຊິອອກຊ່ອຍ ແຕ່ວ່າກໍເລີຍບໍ່ເປັນຫຍັງບໍ່? ຄົນໃດ ຄົນຟອດນະ ຄົນດຽວກັນບໍ່ກັບໄປຟອດຢູ່ໄຮ່ນະ? ຄົນດຽວກັນ. ງາມຢູ່ ເຂົາເຈົ້າຟອດໄຮ່? ຟອດໄຮ່ບໍ່ງາມ. ເຮັດງານຫຍັງເອົາເງິນເລີຍ. ຮະ? ບໍ່ງາມ. ບໍ່ງາມ. ມັນເວັ້ນຫຼາຍບໍ່ ຫຼືວ່າແນວໃດນະ? ໂພນເຂົາເຈົ້າເອົາລົງໃຫ້ຢູ່ບໍ່? ໂພນນ້ອຍລາວກໍຈົ່ງໄວ້. ເອົາ ບໍ່ໄດ້ໄປບອກລາວບໍ່ ໃສ່ມື້ນັ້ນນະ? ບອກແລ້ວ. ລາວກໍບໍ່ເຮັດ. ບອກລາວທຳອິດລາວວ່າເຮັດ ແຕ່ບັດນີ້ລາວບໍ່ໄດ້ເຮັດ ບັດບອກໃໝ່ລາວ ລາວວ່າບໍ່ໄຫວແລ້ວ. ລາວເປັນຫຍັງຄືວ່າບໍ່ໄຫວ? ຈັກລາວ. ລົດຟອດຄົນໃດວະ? ກໍຄົນເກົ່າຫັ້ນແຫຼະ. ຄົນນັ້ນ ຄົນທີ່ຟອດໄຖດິນ ບ່ອນເດີ່ນນະ ບ່ອນເດີ່ນຫັ້ນແຫຼະ ບ່ອນວ່າຊິຕັ້ງເຮືອນຫັ້ນ. ສອງຄົນພໍ່ລູກນັ້ນເດ້. ສອງຄົນພໍ່ລູກນະບໍ? ແມ່ນ. ດຽວພໍ່ລາວມາ ລູກລາວບໍ່ໄດ້ມາ. ບໍ່ ຈະເວົ້າເຖິງນະ ລາວຄືບໍ່ເຮັດເຈື່ອຊະ? ຈັກ ເຮົາກໍຄືຈະວ່າຈ້າງແພງຢູ່. ລາວເຮັດບໍ່ງາມ. ເຮັດສາຍເຄເບິນຂາດ ກໍຕອນແລກລາວວ່າລາວຊິອອກຊ່ອຍກັນ ແຕ່ວ່າບັດນີ້ແຫຼະ ກໍເລີຍບໍ່ໃຫ້ລາວອອກຊ່ອຍ. ລືມເບິດ. ຜູ້ສາວທາງໃດວະ ທັກມາວະ? ທັກມາສະປາຍ. ໂອເຄ ສະປາຍບໍ່ ຕຶກຢູ່ບໍ່? ເອີຍ ພໍດີວ່າມີຂອງຝາກນະ ແຕ່ວ່າຍັງບໍ່ທັນໄດ້ເອົາໃຫ້ດອກ ມື້ແລງ ມື້ແລງຊິເອົາໃຫ້. ເອົ້າ ຮະ? ຄິດວ່າຕອນນີ້. ບໍ່ແລ້ວ ມື້ແລງເອົາໃຫ້ເປັນຫຍັງ ມື້ແລງເນາະ. ເອີ ຫຼານຖ້າລຸ້ນຢູ່ເນາະ. ຮະ? ຖ້າລຸ້ນຫຍັງ? ຖ້າລຸ້ນຫຍັງ? ມີຂອງຝາກ. ຂອງຝາກຫຍັງເນາະ? ຮະ? ຈັກແລ້ວເຮົາກໍບໍ່ຮູ້ກັນນະ ມັນຢູ່ໃນຊອງເນາະ ຊິໄປຮູ້ໄດ້ຈັ່ງໃດ? ຊອງນີ້ແຫຼະ. ໃຫ້ລາວອ່ານ ຄັນລາວອ່ານບໍ່ໄດ້ກໍບໍ່ມີເນາະ. ອ່ານບໍ່ໄດ້ກໍບໍ່ເອົາໃຫ້ ຊິຍາກຫຍັງເນາະ. ຈັກແມ່ນຂອງເຈົ້າຂອງ ບໍ່ແມ່ນຂອງເຈົ້າຂອງ ລັບໄປທີ່ແສນ ເຂົາໝາຍຫົວໄດ໋. ເອົ້າ ຕະຫຼົກກະລຸງນີ້. ເອົ້າ ຕະຫຼົກຫຍັງເນາະ? ເວົ້າແທ້ເລີຍ ເວົ້າອີ່ຫຼີເລີຍ ຊິໄປເບິ່ງນ້ຳຈັກໂມງນະ? ໂອ້ ທຸ່ມເສຍ ຈັກ ມານະ ຮະ? ຍັງບໍ່ຮູ້ຢູ່ ຍັງບໍ່ຮູ້. ໄປຊິນອນ ໄປດຽວນີ້ກໍໄດ້. ຫື? ໄປດຽວນີ້ນະ ຈະໄດ້ແດດອີກເດ້. ເອີ ເຮົາໄປຊ່ອນປາ ຊ່ອນປາ ຊ່ອນປານຳບໍ່? ເອີ ໄປກໍໄປ. ໂອ້ ໃຫ້ສະ ຄືໂດນດະ ສະ ເຮົາສະນະ ນະ. ໄດ້ປາບັກຫຼາຍ ພາສຸກີນີ້ສະແລ້ວ. ບໍ່ໄດ້ ບໍ່ໃຫ້ໄປນະ ໄປຫຍັງ? ເບິ່ງນີ້ກວ່າສະພາບນະ. ອ້າວ ໄປໃຫ້ລາວອາບນ້ຳເລີຍກໍໄດ້. ເອີຍ ພີ່ນ້ອງເອີຍ ເອີ ໄດ້ຢູ່ບໍ່? ໄປຍ່າງໄດ້ຢູ່ບໍ່? 2 ຫຼັກພຸ້ນໃດ໋. ໂອ້ ລາວເຄີຍໄປຢູ່ນະ ລາວໄປຕະຫຼອດ ລາວໄປຫາ ບໍ່ຮອດນະ 2 ຫຼັກນະລູກ. ບໍ່ຮອດ 2 ຫຼັກ ຫຼັກໜຶ່ງນະ ຫຼັກ ບໍ່ຮອດບໍ່ 2 ຫຼັກ? ຂີ່ລົດຈັກໄປກໍໄດ້ ຂີ່ລົດຈັກນະຮອດ. ບໍ່ ຍ່າງໄປແລ້ວມັນຈັ່ງຈ່ອຍແດ່. ແມ່ນ ເອີ ມັນຈ່ອຍນະ. ເອີ ຍ່າງໄປມັນຈັ່ງຈ່ອຍແດ່. ໃຫ້ມັນຈ່ອຍນະ. ໂດຍ ມາແຈ້ງຂ່າວດີເດີ ມື້ແລງດຽວຈັ່ງຊິມາມອບຂອງຂວັນໃຫ້ເດີ. ໂດຍ ຂອງຂວັນປີໃໝ່ ຂອງຂວັນປີໃໝ່. ປິດແລ້ວປີໃໝ່. ເອີ ວິດແລ້ວ ແຕ່ວ່າກໍຂອງຂວັນປີໃໝ່. ແມ່ນ ແມ່ນ ເສຍ 2 ລ້ານ 5 ເສຍຜູ້ດຽວເລີຍແມ່ນບໍ່ນະ? ເອົາ ບັດທີນີ້ຄ່າເພິ່ນຟອດນະ ເພິ່ນເອົານຳບໍ່? ເອົາ ຄ່າຟອດລາວກໍເອົາອີກ. ເອົາເນາະ ຄ່າຟອດນະ ລາວ ໂຕກໍຕ້ອງຈ່າຍລາວອີກບໍ່? ຈ່າຍໃຫ້ເຂົາ. ລວມທັງໝົດນະຄືເປັນ 3 ລ້ານ 5 3 ລ້ານ 5. ເອີ ອີເດົາແທ້ວ່າ ໂອ້ຍ ເຮັດສວນກໍບໍ່ເຮັດ ບໍ່ເຮັດໃຫ້ບໍ່ງາມ. ບໍ່ງາມສວນນະ ຕອນແລງໄປເບິ່ງ. ຄືບອກລາວຈຸເຈືອຊັ້ນເນາະ. ບອກແລ້ວ ທຳອິດຫັ້ນລາວວ່າແລ້ວ ເຮັດກາງຄືນ ແຕ່ພໍ່ຍັງບໍ່ໄດ້ໃຫ້ດອກເງິນນະ ເພາະວ່າມື້ອື່ນກ່ອນ ຄ່ອຍໄປເບິ່ງກ່ອນ ລາວໄປເບິ່ງ ບັດນີ້ຍັງບໍ່ແລ້ວ ລາວກໍວ່າໃຫ້ເຂົາມາເຮັດຄືນ ເຮັດຄືນກໍຍັງຄືເກົ່າຢູ່. ເອີ ແຕ່ວ່າຈ່າຍໄປແລ້ວບັດນີ້? ຈ່າຍແລ້ວ ຈ່າຍມື້ວານນີ້. ອີຫຍັງວະ ໂອ້ຍ ແຕ່ວ່າອັນເຈົ້ານີ້ເຄີຍເຮັດນຳຢູ່ບໍ່? ບໍ່ເຄີຍ ຫາກະເຮັດຕອນວ່າພອດບັນຕັ້ງເຮືອນຫັ້ນແລ້ວ ເຈົ້ານີ້ນະ. ເອີ ເຫັນລາວເຮັດງາມບ່ອນຕັ້ງເຮືອນ ກໍເລີຍຈ້າງເລີຍ ຈ້າງລາວເຮັດບໍ່ງາມ. ບໍ່ ແຕ່ວ່າລາວຄືເຮັດຂີ້ຮ້າຍແທ້ ສວນນັ້ນຄືບໍ່ໄດ້ຫຼາຍປານໃດ ລາວຄືບໍ່ປາດ ລາວປາດເປັນຄອງຄັກຢູ່. ທຳເກົ່າ ເລີະຕື້ໜຶ່ງລາວປາດ. ລາວປາດຕື້ນເນາະ. ປາດຕື້ນແລ້ວກໍຂ້າມດິນອີກ ຫຼາຍເລີຍລາວປາດດິນນະ. ລາວວ່າມັນເປັນຫຍັງນະ ບໍ່ໄຫວໃຊ່ບໍ່ ລາວວ່ານະ ບໍ່ໄຫວແນວໃດວະ ຄົນອື່ນເຮັດຄືງາມຢູ່. ຈັກນຳລາວ ເຂົ້າມາເລີຍ ນຳຕິດກະເຊົາເພື່ອນຫວຍ. ນ້ຳກໍເພິ່ນບໍ່ມາເຂົ້າໃຫ້ຊ້ຳ ລາວເມືອສະຫວັນວ່າຊັ້ນວ່າ ອັນວ່າຊ່າງເພິ່ນມາເຮັດເຮືອນແມ່ນຈິງໆ ຫັ້ນ ລາວບໍ່ມີນ້ຳໃຊ້ຫະ ນ້ຳຢູ່ເຮືອນກໍບໍ່ໄຫຼປານໃດບໍ່ຊັ້ນນະ. ບໍ່ໄຫຼ ໄຫຼຄ່ອຍ ໄຫຼຄ່ອຍບໍ່? ມັນໄຫຼແຕ່ອັນນັ້ນ ບ່ອນລ້າງມື ມັນໄຫຼແຕ່ບ່ອນລ້າງມື ນີ້ຊ່ຳນີ້ນ້ຳນະ ໂອ້ ອາບນ້ຳກໍລຳບາກ. ເອົາ ບໍ່ໄດ້ເກາະ ບໍ່ໄດ້ຕອກໃສ່ຫ້ອງນ້ຳໄວ້ບໍ່ຊະ? ໝົດ ວ່າຫ້ອງນ້ຳບໍ່ໄດ້ເອົາໃສ່ບໍ່ຊະ? ເອົາໃສ່ແຕ່ໝົດແລ້ວ. ມັນຂາດແຕ່ເກົ່າ ມັນຂາດດົນບໍ່ນະ? ດົນ ເຂົາວ່າບໍ່ໄດ້ໄປແປງມັນ ໃຫ້ກາຍລຸກເຂົາເດ້ ເນາະ ລະກາຍລຸກ ລ້າງຂຸດດິນກໍວ່າ ເອົາ ອັນເຮົາໄປແລ້ວເຫັນຢູ່ບໍ່ ໝ່ອງມັນຂາດນະ? ເຮົາຕ້ອງຂຸດດິນ ເຫັນ ດິນມັນຖົມມັນ. ຕະກີ້ຫັ້ນພຽງນີ້ ເລິກນ້ຳນະ ດຽວນີ້ລະຂີ້ດິນຖົມໄປຖົມມາ ຍັງເຫຼືອຢູ່ອັນນີ້ໜຶ່ງ ຄືຫົວເຂົ່າ ຫົວເຂົ່າກໍບໍ່ຮອດຊ້ຳນະ ນັ້ນມັນຈຶ່ງໄຫຼຄ່ອຍນະ. ອໍ ໝາຍຄວາມວ່ານ້ຳມັນວິດເຫລອ? ນ້ຳມັນວິດທໍ່. ລະຊອດຍັງຢູ່ມັນນັ້ນ ຊອດຍັງຊິເລີກ ຝັນດີຕິ ບໍ່ ມາແບ່ງໃຫ້ໃຊ້ນຳເດີ. ໂອ້ຍ ບໍ່ມີເງິນເດີພີ່ນ້ອງເອີຍ ໃຈເດ້. ເອີ ປີໃໝ່ປີນີ້ບໍ່ມີຂ່າວດີ ມັນຄືກໍມີແລ້ວວະ. ໄດ້ຍິນວ່າຜູ້ບ່າວຊິມາຂໍບໍ່? ຈັກອີໃສ ລຸງນີ້ກໍເວົ້າໄປ. ເອົ້າ ໄດ້ຍິນໃດ ໄດ້ຍິນມາແຕ່ໃສ? ຮະ? ເຂົາເຈົ້າຊ່າກັນນະ ເອີ ຢູ່ວ່າຊິກີພີນວ່າຜູ້ບ່າວຊິຂໍກໍມີວ່າປີໃໝ່ ຫຼັງປີໃໝ່ ຫຼັງປີໃໝ່ ໃສຫຼັງປີໃໝ່ແລ້ວນີ້ນະ ລຸງນີ້ກໍເວົ້າໂພດ. ເອີ ເອີ ບໍ່ ບໍ່ນະ ງົງຈັກອີໃສ. ຮະ? ລຸງໄປຟັງເຂົາເວົ້າມາແຕ່ໃສ? ຮະ? ເອົາ ເຂົາເຈົ້າເວົ້າກັນ ໃຜເວົ້າ? ຮະ? ເອົ້າ ບໍ່ຮູ້ ກອງມີນີ້ ກອງມີໃດ ຈັ່ງໄປຮູ້ຫວາ? ເອີ ຖາມເຂົາແລ້ວເນາະ ກອງມີບ້ານໃດ? ຢ້ານກອງມີຫຼາຍຄົນຊື່ກອງມີເດ້. ບໍ່ ຈັກນາທີແລ້ວຫຳ? ກິນແລ້ວຫຳເຂົ້ານະ? ເອົາລະ ເມືອກິນຢູ່ເຮືອນບໍ່? ເມືອກິນຢູ່ຮ້ານບໍ່? ເມືອກິນຢູ່ເຮືອນ ຈ້ຳແຈ່ວໜ້ອຍດຽວ. ເອົາ ແກະກິນແມ່ນລະ ຫຼືວ່າເມືອກິນກັບຕູ້ພໍ່ຕູ້ແມ່ຢູ່ເຮືອນບໍ່? ຍັງບໍ່ຢາກປານໃດ ປົກກະຕິກິນປະມານແລງພຸ້ນແຫຼະ. ເມືອບ້ານກໍບໍ່ໄດ້ຄ່ອຍກິນ. ເອົ້າ ໂຕໄປຢູ່ໃສມາ ໂຕຄືງ່ວງນອນ? ບໍ່ ໃຊ່ ເຮົາງ່ວງນອນ. ເອີ ເອີ ເຮົານອນບອດໆນີ້ ເຈົ້າອີໃສລຸງນີ້ກໍໄດ້. ເອົ້າເນາະ ໂຕເຫັນເນາະ ບາງທີເນາະ ເອີ ແທ້ແຫຼະ ເອີ ເວົ້າອີ່ຫຼີ ເຮົານອນບອດໆຢູ່. ໂອ້ ວ່າຊື່ເນາະ ບໍ່ໄດ້ຢາກນອນ. ເບິ່ງໜັງຈົນດຶກ ເມື່ອຄືນນີ້ບໍ່? ເບິ່ງໜັງ ດຶກຈັ່ງໃດເຮົາແຊັດມາຖາມວ່າໂຕນອນຍັງ ເຮົາຊິມີຂອງຂວັນມາໃຫ້ເດີມື້ອື່ນ ບໍ່ເຫັນຕອບເຮົາ. ເນັດເຮົາໝົດ. ເນັດລາວບໍ່ມີ ລາວເຊື່ອມແຕ່ຂ້ອຍເດ້ ຂ້ອຍຢາກນອນຂ້ອຍກໍປິດສະປອດ ຕົວຫຼິ້ນເກມ. ເຈົ້າຫຍັງຢູ່ເງຍຫົວ ກິນແຕ່ຫົວ ໄປ ໄປເຮືອນປະ ໄປເຮືອນບໍ່? ເມືອ ເມືອ ເມືອເບິ່ງອັນເຂົາເຈົ້າກໍ່ເຮືອນ ອັນແຕ່ງກິນກ່ອນ ໄປບອກອ້າຍນ້ອຍກ່ອນ ເພາະວ່າມັນ ອັນນີ້ ຕັກນ້ຳຈ້ອຍໆ ກ່ຽວ ອ້າຍນ້ອຍລະຕັກນ້ຳມາບໍ່ນະ? ຕັກນ້ຳນີ້ຊະນີ້ນະ ອອກເງິນເດີ. ຄືບໍ່ເອົາເຮືອນສະຫຼາຊະ? ບໍ່ ເອົາບໍ່ໄດ້ດອກ. ເປັນຫຍັງຄືຊິເອົາບໍ່ໄດ້? ອ້າວ ເງິນເຂົາເສຍ ເປັນນຳເຂົາເສຍເງິນເດ້. ອ້າວ ເສຍເງິນເຮົາກໍເສຍຊ່ອຍເພິ່ນ ຊິຍາກຫຍັງ? ຂະໜາດມາລາເປີດດາວ ນ້ອງມາລາຕູນອາບໄດ້ຢູ່ພຸ້ນ ລາວອາບຢູ່ພີ້ ຢູ່ໂຮງງານນີ້ ລາວບໍ່ໄດ້ອາບໄດ້ຢູ່ເຮືອນລາວເດ້. ສະຫຼາດເດ້ ລາວມາອາບຢູ່ພີ້ນະ ບໍ່? ຖາມ ໂອ້ຍ ຊິປະຢັດຫຍັງປານນັ້ນ? ລາວອາບນ້ຳຫ້ວຍ ມັນບໍ່ແພງປານນັ້ນດອກ. ຢູ່ເຮືອນເຮົາ ເຮົາເປີດຖິ້ມໄວ້ເທົ່າໃດມື້ຫັ້ນ ຈັກຊິເສຍເທົ່າໃດບຸນີ້ ຍັງຫຼາຍລ້ານເຕີບຢູ່ ເຮົາເບິ່ງນີ້. ຫຼາຍລ້ານບໍ່? ເອົາ ມັນ 2 ເດືອນປາຍແລ້ວ 2 ເດືອນ 3 ເດືອນແລ້ວ ເຂົາຍັງບໍ່ມາເກັບຄ່ານ້ຳຢູ່ຫາ. ໄປໃສມາ? ໄປໃສມາ? ງ່ວງນອນນະ. ເຮົາກໍຫາວຊື່ ເອົາ ແມ່ ເຮົາບໍ່ໄດ້ກິນເອັມຮ້ອຍມື້ເຊົ້ານີ້ ເຮົາຟ້າວມາ ມາກິນເຂົ້າຢູ່ເຮືອນເອື້ອຍຫັ້ນນະ ກໍມາພີ້ເລີຍ. ໄປຫາຕາວມາແກງໃຫ້ປະ ເວົ້າດີ. ມາຫຍັງ? ເອົາອັນທີ່ວ່າອັນນັ້ນນະ ອັນເຫຼົ້າຫັ້ນນະ. ເລັກ ແຊບ. ອາຮ່ອງ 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 ເວົ້າລະເບີ ອາຮ່ອງ. ອີຫຍັງອາຮ່ອງ? ແກອາຮ່ອງໄທ ອາຮ່ອງ ອາຮ່ອງ ຕາຕາ ອາຮ່ອງໄທຈ້າ. ອໍ ເຫຼົ້າ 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 ແມ່ນ ເຫຼົ້າ ລາວເອີ້ນເຫຼົ້າ. ຢູ່ພີ້ອີຫຍັງນັ້ນລະ? ອາຮ່ອງ ອາເລື່ອງ ອາຮ່ອງ ອາເລື່ອງ ອາເລື່ອງ ອາຮ່ອງ ຮ່ອງ ຮ່ອງ ອາເລື່ອງ ອາເລື່ອງ. ຫາປາບໍ່? ຮະ? ຫາປາບໍ່? ຫາປານັ້ນແຊບ ສອນປານ້ອຍໆແຊບ. ເຮົາໃສ່ໂຈເຢ ມັນກະເຮົາເລີຍ. ຄິດວ່າຊິໄດ້ຢູ່ບໍ່? ບໍ່ຮູ້ຄືກັນເນາະ. ຄັນວ່າສະໄດ້ ໄດ້ສະ ຄັນສະ ນ້ຳ ແຫ້ງ. ນ້ຳຫຼາຍຢູ່ບໍ່ນະ? ຕອນນັ້ນນະແມ່ນຈິງວ່າສອນບັກຫຼາຍຢູ່. ດົນແລ້ວບໍ່ໄດ້ໄປຢູ່ພຸ້ນ. ຕອນນັ້ນໄປໃສ່ກັບ ແລ້ວກະໄປຫາປານີ້. ໄປແຕ່ເກົ່າໄດ້ຢູ່ບໍ່ຈຸກີ້? ໄດ້ຢູ່. ຕອນນັ້ນມັນມີໄຮ່ໄດ້ຢູ່ພຸ້ນນະ ສວນກ້ວຍຢູ່ພຸ້ນນະ ວິດ. ຍ່າງໄປທາງສວນກ້ວຍນີ້ບໍ່? ບໍ່ແມ່ນ. ບໍ່ແມ່ນ. ໄປທາງໃດຊັ້ນລະ? ນັ້ນ ໄປທາງຫັ້ນອີກ ມີທາງແຍກຢູ່. ແຍກຂວາແຍກຊ້າຍ ແຍກຂວາແຍກຊ້າຍ. ເຂົາໄປມີແຕ່ເຂົາຂີ່ລົດ ຈະຫຼາຍນະ. ແລ້ວກໍຈອດທ່າທາງ ແລ້ວກໍຍ່າງເຂົ້າໄປໃນ. ຢ້ານເຂົາລັກ ເຂົາຈະຖວຍ. ເຂົາລັກກັນຊິບຫາຍແລ້ວເນາະ. ບໍ່ແຮງອີກແລ້ວ. ເອົາຂະໜາດພຽງ ຮະ? ລົດໂຕແກະກ້ວຍ. ລົດໂຕແກະກ້ວຍ ເຮົາຊິຂີ່ຍ່າງເອົາ ບໍ່ຍ່າງເອົາບໍ່? ເນາະ ອັນຫາບໍ່ໄດ້ ເນາະ. ຂີ່ທາງໜ້າສອງບໍ່ ທາງຫຼັງສາມ. ລົງກ່ອນແມ່ ລົງກີຜູ້ດຽວກໍເຕັມ. ເຮົາກໍກິ້ງເອົາ ເຮົາກະ ເຮົາກິ້ງເອົາ ກິ້ງເອົາ. ກິ້ງໄປ ກິ້ງເອົາ. ແກບໍ່ແກຊິໄດ້ ຊິໄດ້. ຕອນນັ້ນນະໄດ້ປາ. ວ່າຈະໄດ້ໄກ່ ໄກ່ເງິນ. ຍາມນີ້ນະໄດ້ຢູ່ດອກ ຍາມນີ້ນະ. ບໍ່ເປັນ ມາໄປງານແລ້ວເປັນໄປທາງເສຍດາວອັນຄືກໍເບິ່ງເຂົາເສຍ. ດຽວມື້ໃດເພິ່ນຊິມາຕັ້ງເສົາເທຄານເຮືອນໂຕ? ຍັງບໍ່ ຮູ້ ບໍ່ຮູ້ກັນ. ເອົາ ບຸນສາລະວັນລາວບໍ່ໄດ້ບອກວ່າຊະ? ລາວວ່າຖ້າໃຫ້ເຂົາເປີດຮ້ານລະຊິສັ່ງເສົາມາ. ເຂົາຍັງບໍ່ໄດ້ເປີດຮ້ານ ເຂົາຢູ່ປີໃໝ່ບໍ? ໂດຍ. ແຕ່ຈັກຊິໄດ້ຕັ້ງເສົາເທຄານຈັກບໍ່ ຢ້ານເງິນງົບບໍ່ພໍ. ຍັງເຮັດໂຕຈັ່ງນະ. ເຫັນແຕ່ວ່າບົງຫັ້ນ ລາວຕົກໃຈ ລາວໄຫ້ເລີຍ ລາວຮ້ອງເລີຍ ວ່າເມື່ອກີ້ນີ້ລາວຄິດວ່າບົງ ລາວຕົກໃຈ. ຢ້ານບົງບໍ່? ມື້ນັ້ນນະ. ຢ້ານບົງ. ລາວເອົາໂຕອັນໄຟເຂົາຢອກມັນ ລາວເອົາໂຕລາວຍັດໃສ່ຫົວເຮົາເດ້ ລາວແມ່ນ ຄືແມ່ນກິນບົງສີຂຽວໆນະ ຕິດບັນຊົງລາວ ລາວພາກັນແລ່ນ. ເປັນແນວໃດຄືວ່າບໍ່ໄດ້ຕັ້ງເສົາເທຄານ? ງົບບໍ່ພໍ. ຮະ? ງົບມັນບໍ່ພໍ. ງົບບໍ່ພໍ. ເອົາ ໃສຄືວ່າ ຄືວ່າພໍແລ້ວ? ມັນພໍ ຢ້ານພໍແຕ່ເງິນ 30 ລ້ານ ແລ້ວກໍຊື້ເສົາ ຊື້ອຸປະກອນອີກເດ້ ເຫຼັກ. ເອີ ຢ້ານງົບບໍ່ພໍແບບນີ້ ມັນຄືຊິບໍ່ພໍ. ຄືວ່າໃນເສົາມັນກໍຕອນນີ້ກໍ 10 ປາຍລ້ານເດ້ 10 ຈັກຕົ້ນນັ້ນນະ? 12. 12 ຕົ້ນກໍ 10 ກວ່າລ້ານ ຊື້ເຫຼັກຊື້ຫັ້ນຊື້ນີ້ອີກແດ່ຕິ. ເອີ ບໍ່ພໍກໍມີແຕ່ວ່າຖາມຄ່າຊ່າງມາເພາະ ແຕ່ວ່ານຳເຮົາມີຢູ່ນະ ນຳເຮົາມີຢູ່ 2,000 ບາດ. ເທົ່າໃດ 2,000 ບາດເນາະ? ລ້ານສາມ. ອ້າວ ມີ 2,000 ແລ້ວກະເງິນພະອາຈານຝາກມາ ອັນເຮັດເຮືອນຄົວຕອນນັ້ນ 2,000 ກໍເປັນ 4,000 ກໍປະມານ 2 ລ້ານ 6 ເຕັງນະ ເງິນເຕັງນະ. ໂດຍ. ມີຢູ່ 2 ລ້ານ 6 ເຕັງລືມບອກວ່າບຸນແມ່ນແຫຼະ ເຕັງມີ 2 ລ້ານ 6 ແຕ່ວ່າເພິ່ນບອກວ່າໃຫ້ເປີດສົມທົບ 2,000 ບາດ ແລ້ວກໍເງິນພະອາຈານເພິ່ນຝາກມາຕອນນັ້ນວ່າຊິເຮັດເຮືອນຄົວຫັ້ນ 2,000 ບາດ ກໍເປັນ 4,000. ເຮັດຢູ່ບໍ່ເຮືອນຄົວ? ຍັງບໍ່ໄດ້ເຮັດດອກເນາະ ເຫັນບໍ່? ຍັງບໍ່ທັນໄດ້ເຮັດເນາະ. ຍັງ. ເຮັດນີ້ກ່ອນເນາະ. ເອີ ມີແຕ່ຊ່ຳນັ້ນແຫຼະ ທີ່ເຫຼືອກໍນຳບຸນສາລະວັນ ມັນຂາດເທົ່າໃດກໍຊິຖາມລາວເບິ່ງ ຊິຖາມລາວ. ເອົາ ໂທລະສັບເອົາໄປຊິຕາຍກໍຕາຍອັນນີ້. ເປັນຫຍັງ? ເຮີ? ຜູ້ໜຶ່ງແນມຜູ້ໜຶ່ງວ່າ. ມາຍັງມື້ນີ້ ງ່ວງນອນເດ້ ໂອ້ຍ. ເອີ ເຄີຍກິນນີ້ ບໍ່ໄດ້ກິນມື້ເຊົ້າ. ຮັລໂຫຼ. ໂດຍ ບຸນສາລະວັນ ສະບາຍດີ. ສະບາຍດີ. ຢູ່ໃສ? ເຮືອນບໍ່? ແລ້ວເຂົາມາເຮືອນນະ. ອໍ ອັນວ່າ ອັນງົບຕັ້ງເສົາເທຄານເຮືອນຂອງມີນະ ຂ້ອຍມີສົມທົບຢູ່ເດີ 4,000 ບາດເດີ. ອໍ ໂດຍ ໂດຍ. ນຳເຈົ້າມີເທົ່າໃດນຳເຈົ້ານະ? ຂາດເທົ່າໃດນະ? ຍັງຢູ່ ຂ້ອຍຍັງຖ້າຊື້ອຸປະກອນ ອຸປະກອນເດ້ ຕ້ອງຊື້ອຸປະກອນກ່ອນ ມັນຍັງຂາດ ຍັງບໍ່ຮູ້ຊິພໍ ບໍ່ພໍດອກ. ເອີ ເອີ ຖ້າຊື້ອຸປະກອນເດ້ວ່າ. ໂດຍ ໂດຍ ຊື້ເຫຼັກຊື້ຫຼານຳແດ່ເນາະ. ແມ່ນ ຊື້ແບັດພຸ້ນແຫຼະ. ໂດຍ ໂດຍ ຄັນວ່ານັ້ນກໍມີແຕ່ວ່າ ເອົາແລ້ວກ່ອນ ມັນຊິເຫຼືອເທົ່າໃດ ເບິ່ງກັນເທື່ອໜຶ່ງ. ໂດຍ ໂດຍ ມີແຕ່ວ່າຕາມນັ້ນແຫຼະ ສະນັ້ນນຳຂ້ອຍນຳເພິ່ນຝາກມາມື້ກ່ອນນີ້ນະ 2,000 ແລ້ວກໍມື້ລຸງຢູ່ຮ້ອຍເອັດເພິ່ນຝາກມາອີກ 2,000 ກໍເປັນ 4,000 ມີຢູ່ 4,000 ບາດ. ເຈົ້າ ເຈົ້າ. ໂດຍ ໂດຍ ໂອເຄຊັ້ນນະ. ໂດຍ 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 ຂອບໃຈ ຂອບໃຈ. ເຈົ້າ ເຈົ້າ. ລາວຍັງຈັກບໍ່ພໍ ບໍ່ພໍລາວເວົ້າຫັ້ນ ໂອ້ຍ ລາວວ່າລາວຕ້ອງຊື້ເຫຼັກຊື້ຫຼາກ່ອນ ຄັນວ່າມັນພໍລາວກໍຕັ້ງເລີຍ ອັນນີ້ກໍຊິເກັບໄວ້ຊື້ແນວອື່ນ. ແລ້ວກະແຮ່ມັນກໍມີຫຼາຍແລ້ວເນາະ ຕອນລຸງສັ່ງມາຍັງຫຼາຍຢູ່. ກໍຊິພໍຢູ່ດອກ ຕັ້ງເສົາເທຄານຫາ ສັ່ງມາເຮັດຫ້ອງນ້ຳຫາ ຢ່າໃຫ້ເຂົາສະ ຢ່າໃຫ້ເຂົາສະຫຼາຍ ເດັກນ້ອຍໄປຫຼິ້ນ ເດັກນ້ອຍສະຫັ້ນກະ ອັນນີ້ເບິດ. ເຂົາກວາດໂຮມມາເດ້ລະ ເຂົາຍັງຫຼິ້ນສະຢູ່. ເອີ ໂຍ ລູກຫຼານຫຼາຍກໍທຳມະດາແຫຼະ. ຄັນທອກບ່ອນເຮືອນຂອງແມ່ ບ່ອນມີວ່າຊິຕັ້ງເຮືອນ ເຂົາບໍ່ສະ. ລຸງໂທລະບໍ່ສະ ແທ້ ສະຄືເກົ່າ ເຂົາເຮັດຫ້ອງນ້ຳນະ. ສະຄືເກົ່າ. ບ່ອນເຮືອນແມ່ ຕະກິນ ມັນດົງມາແປຕະ ມັນໄປພອດກິນ ປະລາມັນ ປະລາ ປະຕາໄດ້. ມີແຕ່ວ່າລໍໃຫ້ລາວຊື້ແຮ່ຊື້ຊາຍມາແລ້ວພຸ້ນແຫຼະ ຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ. ແມ່ນຫຍັງເວີຍ ມັນຊິໂຊກດີນະ ຊິຖືກເລກນະ ສົງໄສເດ້ເບາະ ໂຕຊິຖືກເລກບໍ່? ບໍ່ນະ ບໍ່ ລຸງຫັ້ນແຫຼະຊິຖືກເລກ. ເອີ ສາທຸ ຄັນເຮົາຖືກເລກນະ. ເອົາເລກຫຍັງຄືນນີ້? ເລກກະປູ. ເອົານຳຜູ້ຊາຍເນາະ. ເປັນໜີ້ເພິ່ນຢູ່ 700,000 ຜູ້ດຽວນີ້ນະ. ເປັນໜີ້ເພິ່ນຢູ່ 700,000 ປາຍຜູ້ດຽວນີ້ວ່າ. ຊື້ເລກນະ. ເອີ ຄືຕິດໜີ້ເຂົາ. ລຸງກໍມັກຊື້ເລກເນາະ. ເອົາເຮີ້ຍ ຄົນບໍ່ມີເງິນກໍຊື້ແລ້ວເຮີ້ຍ ມັນບໍ່ມີເງິນ. ບໍ່ແມ່ນ ມັນບໍ່ໄດ້ກ່ຽວມີເງິນກັບບໍ່ມີເງິນ. ຂ້ອຍແຕ່ກີ້ກໍມັກຊື້ເລກຄືກັນ ງວດລະແສນ ງວດ 150,000 ຊື້ທີລະບໍ່ຖືກແລ້ວປະ ໝົດເງິນ. ບໍ່ແມ່ນວ່າມັກດອກ ມັນບໍ່ມີເງິນກໍເລີຍຢາກຊື້ເບິ່ງ ສົງການມາ ເພື່ອມັນດວງດີວ່າ ຍັງຄືເກົ່າ. ມີວິສັງ ໄປແມ່ໄປຫາ ເອົາເມືອໃຫ້ຕູ້ພໍ່ກິນກໍໄດ້ ຢູ່ເຮືອນພຸ້ນ ແລ້ວຊັ້ນກິນເຂົ້າເຊົ້າຈັ່ງຊັ້ນເນາະ. ໂດຍ. ອັນນີ້ນະບໍ່ກິນກໍໄດ້ ສຸກີ້ນະ ຜູ້ໄປຫາກິນຢູ່ປ່າ ຢູ່ປ່າກໍງາມ ບໍ່ນາງ ເຂົ້າເບິດແລ້ວບໍ່ຢູ່ເຮືອນນະ? ໝົດແລ້ວ. ເບິດລະ ຕ້ອງໄດ້ຊື້ກິນບັດນີ້ນະ. ຊື້ເອົາ. ເອີ ຊື້ເປັນກະສອບເອົານີ້ເນາະ. ປີທີ່ເກົ່າເບິດແລ້ວບໍ່ຊ່ຳນີ້? ປີກາຍນີ້ຍັງຢູ່ ປີກາຍນີ້. ມັນເບິດຍ້ອນເຮົາມາກິນເລື້ອຍໄປຈັກລັອກນີ້ບໍ່? ບໍ່ແມ່ນລຸງເນາະ ປີນີ້ເຂົ້າບໍ່ງາມ ໄດ້ແຕ່ 20 ສອບໜຶ່ງ. ແຕ່ກີ້ຫັ້ນ ປີກາຍນີ້ສອງສາມປີຫັ້ນນະ ຮອດເດືອນ 7 ເດືອນ 8 ໝົດ ເນາະ ເດືອນ 7 ເດືອນ 8 ເບິດແມ່ນບໍ່? ໂດຍ. ປີນີ້ເບິດແຕ່ເດືອນ 4 ພີ່ນ້ອງເອີຍ ເນາະ ເພາະເດືອນ 7 ເດືອນ 8 ມັນຊິເບິດເງິນຫຼາຍເຕີບບໍ່ນີ້? ສົມມຸດວ່າ ອັນນີ້ກໍຕ້ອງຊື້ກິນຮອດຍາມເຂົ້າ ໝາກເຂົ້າເປັນພຸ້ນແມ່ນບໍ່ນະ? ໂດຍ. ໂອ້ຍເນາະ ນີ້ແຫຼະ ເອີ ແລ້ວເຂົ້າໄຮ່ເພິ່ນມັນຊິເປັນຍາມໃດ ເຂົ້າໄຮ່ເປັນ? ເດືອນ 11 ເດືອນ 10 ເດືອນ 10 ເດືອນ 11. ເດືອນ 11 ເດີ ໄປ ອອກຈາກນີ້ໄປໄດ້ບໍ່? ໄປແລ້ວນະ ແລ້ວເດ້ ໄປແລ້ວກໍໄປ. ຕຽມເອົາຫຍັງໄປແດ່ເຮີ້ຍ ໄປສະປານະ? ຄຸ ເອົາຄຸ ເອົາຄຸ ເອົາສະວິງ ນຳໄປຊະ ຕວກເຊິ່ງ ເອົາຊອ ລະວ່າຊະ ຊອນ ໄປຢາກຊະ ເຂົາໃຫ້ກິນ ຊອນ ຮຽບໄປກິນດາວ. ໂອເຄເດີ ໂດຍ ມື້ແລງເດີ ໂດຍ ມີຂອງຂວັນມາໃຫ້ເດີ. ໂດຍ. ມື້ແລງນີ້ເອົາຂອງຂວັນມາໃຫ້. ເອີ ຂອງຂວັນອ້າຍເພິ່ນຝາກມາແຕ່ຜູ້ອາເມລິກາພຸ້ນ. ຈຳ ໂຕຮູ້ບໍ່ວ່າໃຜຊິຝາກມາໃຫ້ໂຕ? ໂຕຮູ້ບໍ່ວ່າໃຜຊິຝາກມາໃຫ້? ຮູ້ຢູ່ບໍ່? ໂຕຮູ້ຢູ່ບໍ່? ໂຕວ່າໃຜອະ? ບໍ່ ລາວຈະ ໂອ້ຍ ເຊື່ອລາວ. ຮະ? ໂຕຄິດວ່າໃຜອະຊິຝາກມາໃຫ້ໂຕ? ຜູ້ກະຊອຍຫ້ອງນ້ຳບໍ? ລາວ ເຖິງກໍບໍ່ຮູ້ວ່າໃຜ ບາງເທື່ອເປັນຜູ້ບ່າວກໍໄດ້ ຫຼົງເນາະ. ເຕັງບໍ່ຮູ້ ເອີ ເຕັງບໍ່ຮູ້ອີ່ຫຼີ. ແຕ່ບາງເທື່ອເປັນຜູ້ບ່າວກໍມີ ບາງເທື່ອກໍໄດ້. ແລ້ວຜູ້ບ່າວວ່າໃສ? ເອົາ ອ້າຍລາວກໍຊ່ອຍຫຼາຍເດ້. ເອີ ໂຕຄິດວ່າເປັນອ້າຍລາວບໍ? ຖ້າເບິ່ງວ່າຊິເປັນໃຜແຄ່ນັ້ນແຫຼະເນາະ. ໂດຍ ເອົາ ພີ່ນ້ອງເອີຍ ມີແຕ່ວ່າສຳລັບຄລິບນີ້ກໍດຽວຊິພາກັນໄປເບິ່ງນ້ຳ ນ້ຳບໍ່ໄຫຼເນາະນາງເນາະ. ໂດຍ. ມາໄປເບິ່ງນ້ຳ ແລ້ວກໍຊິພາກັນວ່າຫາປູຫາປາມາກິນທ່ຽງນຳ. ຈັກຊິໄດ້ບໍ່ໄດ້ບໍ່ນີ້ ແຕ່ວ່າເຮົາກໍຖ້າເບິ່ງນຳກັນ ບໍ່ໄດ້ກໍບໍ່ເປັນຫຍັງ ບໍ່ໄດ້ກໍຈ້ຳແຈ່ວໄປນະ ເຮັດໃຫ້ມັນບໍ່ມີເກດ ກິນອາຕ້ຽວເນາະ. ບໍ່ໄດ້ ໄດ້ຫຍັງກໍເອົານະ ໜໍ່ໄມ້ຕອກເອົາເບິດເລີຍ. ຫາໜໍ່ໄມ້ຍັງ ໝານ້ອຍໄດ້ຈັກໂຕນາງນີ້? ເຈັດໂຕ. ໂອ້ໂຫ ໂອ້ ມີໃຜເອົາໄປແດ່ແລ້ວນີ້? ວອນສອງໂຕ ວອນ ໄກ່ໂຕໜຶ່ງ. ບັກໄກ່. ອໍ ແມ່ໄກ່ໂຕໜຶ່ງ ລະບອນເອົາສອງໂຕ. ຕອນແລກເຮົາວ່າຊິເອົາແຫຼະ ເຮົາບໍ່ຢາກລ້ຽງ ເວລາເຮົາເມືອເຮົາຄິດຮອດມັນ. ເມືອເຮົາລ້ຽງ ເຮົາລ້ຽງໃຫ້. ເມືອແລ້ວກໍໄປປ້ອນເຂົ້າໃຫ້ເພື່ອນ ໄປເກືອເຂົ້າໃຫ້. ອ້າວ ສະບາຍດີ ມັນເຫົ່າຄົນເດ້. ມານີ້ມັນເຫົ່າ ລົດຫຼາຍຄັນ ຊັ້ນລົດ ຈົນລົດຢຽບມັນແດ່ປານນັ້ນ. ບໍ່ ມັນບໍ່ອອກ ເຮົາມັດ ມັນ ມັນເນາະ ເວົ້າຫຍັງຫັ້ນນະ ມັດມັນ ທີ່ໂດນດະ ໃຊ້ໂສ້ດະມັດມັນ ຜູກໄວ້. ເອີ້ນວ່າມັດມັນ. ໂດຍ ເອົາ ໂອເຄ ພີ່ນ້ອງເອີຍ ມື້ນີ້ມາແຈ້ງຂ່າວດີກົງມີ ພີ່ນ້ອງເອີຍ ມາຮອດໂຮງງານເລີຍ ວ່າຊິຖ່າຍ ອັນວ່າເອົານ້ຳເຂົ້າເຮືອນອ້າຍນ້ອຍ ເພິ່ນຍັງບໍ່ມາເອົາເຂົ້າມື້ແລງວ່າຊັ້ນວ່າ. ເອົາ ແນວໃດກໍຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ປີໃໝ່ເດີ ເອົາ ສະບາຍດີເດີ.